ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກ້ດຊິມາອ່ານປະມວນກົດໝາຍແພ່ງປີ 2018 ມາດຕາ 329 ການອະນຸຍາດໃຫ້ນ້ຳຮ່ອງໄຫຼຜ່ານ. ບຸກຄົນໃດທີ່ມີຄວາມຈຳເປັນໃນການເປັ່ງນ້ຳອອກຈາກທີ່ດິນທີ່ຕົນຢູ່ ກໍມີສິດຮ້ອງຂໍຂຸດຮ່ອງເປັ່ງນ້ຳຜ່ານທີ່ດິນຂອງຜູ້ທີ່ຢູ່ລຸ່ມຖັດຕົນ ຫຼື ຜູ້ຢູ່ໃກ້ຄອງນ້ຳ. ຜູ້ທີ່ຖືກຮ້ອງຂໍກໍຕ້ອງອະນຸຍາດໃຫ້ຂຸດຮ່ອງເປັ່ງນ້ຳ, ແຕ່ມີສິດຮ້ອງຂໍເອົາຄ່າເສຍຫາຍແກ່ຜົນລະປູກ ຫຼື ສິ່ງທີ່ປຸກສ້າງຈາກການຂຸດຮ່ອງເປັ່ງນ້ຳນັ້ນ. ຜູ້ຮ້ອງຂໍຂຸດຮ່ອງເປັ່ງນ້ຳຕ້ອງຮັກສາອະນາໄມ ແລະ ສະພາບຂອງຮ່ອງນ້ຳໃຫ້ເໝາະສົມ. ຖ້າຖືກໃຈໃຫ້ກົດໄລ ກົດແຊ ກົດຕິດຕາມພໍ່ໃຫຍ່ແກ້ດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກ້ດອ່ານກົດໝາຍຫຍັງ ມາດຕາໃດ ໃຫ້ຄອມເມັນມາເດີ. ຂໍຂອບໃຈ.